ນ້ຳໃຈສາມເຫຼົ່າທະຫານ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັນໃນແລງວັນສຸກ ວັນທີ 6 ມົກກະລາ 2026 ໃນເວລາ 5 ໂມງ ຜ່ານທາງລາຍການທີວີຂອງ Free Lao Government. Free Lao Government ກໍຄືລັດຖະບານພັດຖິ່ນແຫ່ງພະລາຊະອານາຈັກລາວເນາະ. ທ່ານສາມາດຕິດຕາມຕິດຊົມຜ່ານ YouTube ເຂົ້າໄປໃນ ລາວເນັດທີວີ. ຖ້າຢາກຕິດຕາມສາມເຫຼົ່າທະຫານກ້າ ເມື່ອທ່ານເຂົ້າໄປ YouTube ແລ້ວ ຂຽນພາສາອັງກິດ ຂຽນເປັນພາສາອັງກິດ laonet.tv ເນາະ. ຖ້າຢາກຕິດຕາມຕິດຊົມທຸກໆລາຍການ ຫຼືວ່າເບິ່ງຜ່ານທາງມາລິມາທີວີເນັດເວີກ ຖ້າພວກທ່ານມີອັນນັ້ນ Roku Box ກໍມີເປັນສະມາຊິກຂອງມາລິມາ ກໍຜ່ານມາລິມາ ກໍເຂົ້າໄປເບິ່ງຊ່ອງລາຍການທີວີ ລາວເນັດທີວີນະ ເບິ່ງສົດໄດ້ຢູ່ໃນຫັ້ນເນາະ ກໍເພື່ອໃຫ້ກຳລັງໃຈເຊິ່ງກັນແລະກັນ. ມື້ນີ້ກໍໄດ້ຂ່າວດີມາຫຼາຍຢ່າງ ກໍບໍ່ເຄີຍດີເທົ່າມື້ນີ້ເນາະ ເພາະວ່າທີ່ຂ້າພະເຈົ້າເຂົ້າໄປເຊັກເບິ່ງອັນນ່າ ຄອມເມັນ ແລ້ວກໍຣີວິວນະ ທີ່ຂ້າພະເຈົ້າໄດ້ຖະແຫຼງການໄປເມື່ອວານນີ້ ແມ່ນມີຄວາມນິຍົມຊົມຊອບຈາກຄົນລາວມາກມາຍເນາະ ເຫັນດີນຳທຸກຂໍ້ຄວາມທີ່ຂ້າພະເຈົ້າໄດ້ຖະແຫຼງການໄປໃນຄືນນີ້. ມີຄອມເມັນມາກຫຼາຍເທົ່າທີ່ວ່າບໍ່ເຄີຍມີມາກ່ອນ. ນີ້ກະເປັນກຳລັງໃຈໃຫ້ໜ່ວຍທີມງານຂອງສາມເຫຼົ່າທັບທະຫານກ້າໄດ້ເໝືອນກັນ. ຖ້າພວກທ່ານເຮັດແບບນີ້ ທຳແບບນີ້ ຜູ້ທີ່ບໍ່ເຄີຍເຫັນຊື່ກະມີຊື່ຂຶ້ນມາຫຼາຍຄົນ. ນີ້ກໍຂອບອົກຂອບໃຈນຳພວກທ່ານ ເພາະວ່າສິ່ງທີ່ເຮົາເວົ້າໄປ ມັນກໍອາດຈະຖືກແລ້ວກໍຜິດປົນເຈືອກັນໄປ. ຜິດສະເພາະແຕ່ສະເພາະຜູ້ບໍ່ມັກເຮົາ, ຖືກສະເພາະຜູ້ທີ່ເຫັນແກ່ຊາດ ເຫັນແກ່ແຜ່ນດິນ. ມັນຈະຕ້ອງເຂົ້າໃຈກັນເນາະ. ແຕ່ຖ້າຜູ້ບໍ່ມັກເຮົາ ເວົ້າດີເທົ່າໃດມັນກໍເປັນບໍ່ດີໄປຕະຫຼອດ. ກໍບໍ່ເປັນຫຍັງ, ການເມືອງມັນເປັນຈັ່ງຊີ້. ການເມືອງມັນກໍຕ້ອງມີມິດ ແລ້ວກໍມີສັດຕູ. ເຮົາບໍ່ສາມາດທີ່ຈະປະຕິເສດໄດ້. ເມື່ອເຮົາອອກມາ ກໍເພາະວ່າເຮົາບໍ່ມັກສັດຕູ. ສັດຕູກໍຄືຝ່າຍຄອມມູນິດ. ຄອມມູນິດມັນກໍບໍ່ມັກຝ່າຍເສລີຄືກັນ. ມັນກໍຕ້ອງໂຈມຕີເຮົາຄືກັນ. ທຸກມັນກໍຕ້ອງຍອມທຸກ, ຫິວມັນກໍຕ້ອງຍອມຫິວ ເພາະວ່າມັນມັກຄອມມູນິດ, ມັນບໍ່ມັກເສລີ. ຂໍຕາຍກັບໂລກຄອມມູນິດ, ມັນບໍ່ຂໍຕາຍກັບໂລກເສລີ. ໂລກເສລີຈະຮັ່ງມີດີໄດ້ປານໃດ ມັນກໍບໍ່ສະອອນ. ຄອມມູນິດມັນຈະທຸກເທົ່າໃດ ມັນກໍສະອອນ. ອັນນີ້ຄືຄວາມຄິດແຕກຕ່າງກັນເນາະ. ສິ່ງທີ່ຂ້າພະເຈົ້າຢາກຈະມາຕໍ່ໃນມື້ນີ້ກໍຄືການທີ່ວ່າເວົ້າໄປໃນຄືນນີ້ກ່ຽວກັບການເຄື່ອນໄຫວທາງດ້ານການເມືອງ ວ່າມັນແຕກຕ່າງກັນກັບອົງການຕ່າງໆທີ່ເຮົາເຫັນມາ. ຂ້າພະເຈົ້າກໍໄດ້ເຂົ້າໄປເບິ່ງສອງລາຍການມື້ນີ້ ກະເຫັນ ກະບໍ່ແຕກຕ່າງຫຍັງກັບທີ່ຂ້າພະເຈົ້າໄດ້ເວົ້າຜ່ານໄປ. ກະອັນດຽວກັນເປຍະ, ອອກມາກະໂຈມຕີລັດຖະບານ ສປປ ລາວ ວ່າເຮັດບໍ່ດີຈັ່ງຊັ້ນ ເຮັດບໍ່ດີຈັ່ງຊີ້. ກະອັນນັ້ນມັນເປັນເພິ່ນ ເປັນແຜນ ມັນເປັນນະໂຍບາຍຂອງເພິ່ນ, ເຮົາກໍບໍ່ໄດ້ໄປກ່າຍເກີນເພິ່ນເນາະ. ທໍ່ແຕ່ວ່າເຮົາດຶງຄົນເຂົ້າມາເພື່ອຢາກຈະໃຫ້ຮູ້ຈັກການເມືອງ. ຖ້າເຮົາຢາກປ່ຽນການເມືອງແທ້ໆ ເຮົາຢາກປ່ຽນ ເຮົາກໍຕ້ອງປ່ຽນລະບອບປົກຄອງກ່ອນ. ການເມືອງມັນຈະປ່ຽນໄດ້ກໍຕ້ອງປ່ຽນລະບອບກ່ອນ. ຖ້າເຮົາບໍ່ປ່ຽນລະບອບ ມັນກໍຄົນເກົ່າປົກຄອງຢູ່ຄືເກົ່າ. ເພາະລະບອບນັ້ນແມ່ນຜູ້ນັ້ນເປັນຜູ້ຮັບຜິດຊອບ, ແມ່ນຜູ້ນັ້ນມີອຳນາດ. ຄັນຖ້າເຮົາບໍ່ປ່ຽນຄົນມີອຳນາດ ລະບອບມັນກໍບໍ່ປ່ຽນ. ມັນຕ້ອງເອົາຄົນທີ່ວ່າຄວບຄຸມອຳນາດອອກຈາກອຳນາດ, ລະບອບມັນຈຶ່ງປ່ຽນ. ແລ້ວເຮົາຈະເຮັດຈັ່ງໃດເຮົາຈຶ່ງຈະເຮັດໄດ້ ຄັນເຮົາບໍ່ເອົາການເມືອງຂຶ້ນມາເວົ້າ? ການເມືອງມັນກໍຕ້ອງມີຫົວເລັ່ງຂອງມັນ. ຫົວບົດຂອງມັນວ່າ ການທີ່ຈະປາບປາມພວກຜະເດັດການໃຫ້ອອກພົ້ນຈາກອຳນາດການປົກຄອງ ເຮົາຈະເຮັດແນວໃດ? ໜຶ່ງ ຄືມັນສໍ້ລາດບັງຫຼວງ. ສອງ ມັນຄ້າມະນຸດ. ສາມ ມັນຄ້າແຮງງານ. ສີ່ ມັນຄ້າຢາເສບຕິດ. ຫ້າ ມັນຜະລິດຢາເສບຕິດດ້ວຍຕົວມັນເອງ. ແຕ່ໃນຫ້າຢ່າງນີ້ ທີ່ເຮົາຈະຕ້ອງນຳຂຶ້ນສູ່ອົງການສະຫະປະຊາຊາດ ເພື່ອໃຫ້ມີການຄົ້ນຄວ້າສືບສວນລັດຖະບານ ສປປ ລາວ. ແຕ່ຖ້າລັດຖະບານສາກົນບໍ່ສາມາດຈະໄປສືບສວນລົງໂທດ ເພາະວ່າພວກປະເທດລາວມັນປະເທດທີ່ວ່ານ້ອຍເກີນໄປ ເລັກເກີນໄປ ແລະກໍບໍ່ໄດ້ເປັນສະມາຊິກຂອງອົງການຂອງສະຫະປະຊາຊາດ ຄື ICC ຕົວຢ່າງ ICRC ຕົວຢ່າງ. ໂອເຄ ແຕ່ຕໍ່ໄປນີ້ເຮົາຈະຕ້ອງໄດ້ລາຍງານ ແລະກະຜົນການທຳງານຂອງລັດຖະບານ ສປປ ລາວ ໃນຫ້າຢ່າງທີ່ຂ້າພະເຈົ້າເວົ້າໄປນີ້ ແລະຂ້າພະເຈົ້າກໍໄດ້ຂຽນຂຶ້ນມາໄວ້ແລ້ວ. ໂອເຄ ໃນມື້ວານນີ້ ເມື່ອໃນອາທິດກ່ອນນີ້ ຂ້າພະເຈົ້າກໍວ່າຊິພິມອອກມາອ່ານໃຫ້ພໍ່ແມ່ພີ່ນ້ອງເຮົາໄດ້ຟັງນຳກັນ ກໍເລີຍບໍ່ໄດ້ ກໍເລີຍລືມນະ ລືມ. ຄອມພິວເຕີກໍມອດເບິດແລ້ວ ຄອມພິວເຕີສ່ວນຕົວກໍມອດເບິດແລ້ວ. ຖ້າຈະໄປເປີດໃໝ່ ມັນກໍຊິຂັດເວລາຂອງພວກເຮົາ. ໂອເຄ ມື້ໜ້າ ອາທິດໜ້າ ຂ້າພະເຈົ້າຈະອອກມາອ່ານໃຫ້ຟັງເນາະ. ຄືການແນະນຳໃຫ້ລັດຖະບານສາກົນນີ້ ບັງຄັບໃຫ້ລັດຖະບານ ສປປ ລາວ ນີ້ ຢຸດກະທຳທຸກຢ່າງໃນຫ້າຂໍ້ນີ້. ຖ້າລັດຖະບານລາວບໍ່ສາມາດຢຸດກະທຳໃນຫ້າຢ່າງ ໃນຫ້າຂໍ້ນີ້ ກໍຕ້ອງລົງໂທດລັດຖະບານລາວ. ຖ້າລົງໂທດລັດຖະບານລາວ ກໍຕ້ອງມີການປ່ຽນແປງລັດຖະບານ. ແກ່ລັດຖະບານພັດຖິ່ນຂອງ Free Lao Government ນີ້ ແມ່ນພວກເຮົາຕຽມພ້ອມທຸກເວລາ ຕຽມພ້ອມທຸກເວລາ. ຖ້າຫາກມີການປ່ຽນແປງ ຖ້າຫາກມີການຜັກດັນ ແນ່ນອນລັດຖະບານພັດຖິ່ນຂອງ Free Lao Government ນີ້ລະ ຈະຕ້ອງເປັນຜູ້ທີແລກ ຜູ້ທຳອິດ ຈະໄດ້ຖືກຮ້ອງຊື່ເຂົ້າໄປ. ພີ່ນ້ອງຄິດໃຫ້ໄປລະດັບ ຄິດໄປເຖິງພະມ້າ ຄິດໄປຫາພະມ້າແມ່ນລະ. ພະມ້າເຂົາເລືອກຕັ້ງກັນໄປຫວ່າງໜຶ່ງນີ້ ແກຫວ່າງເດືອນມົກກະລານີ້ ເຂົາເລືອກຕັ້ງກັນຮຽບຮ້ອຍເບິດແລ້ວ. ກະແມ່ນມິງອອງລາຍໄດ້ ມິງອອງລາຍເປັນນາຍົກຄືເກົ່າ. ບໍ່ມີພັກໃດອອກມາແຂ່ງ ເຫັນບໍ່ພີ່ນ້ອງ? ລາວກໍຄືກັນ ແກ ມັນຈະບໍ່ມີໃຜອອກມາແຂ່ງ ມີແຕ່ພັກປະຊາຊົນປະຕິວັດລາວພັກດຽວ. ແກ ຖ້າບໍ່ໃຊ້ກົດໝາຍຂອງສາກົນນີ້ບີບບັງຄັບ ບີບບັງຄັບໃຫ້ລັດຖະບານ ສປປ ລາວ ຫຼຸດອອກໄປຈາກການເປັນລັດຖະບານປົກຄອງປະເທດ ແລະ ໃຫ້ມີລັດຖະບານໃໝ່ຂຶ້ນມາ ຄືລັດຖະບານ Free Lao Government ເປັນຕົ້ນ ແບບໃຊ້ຜະເດັດການ ຫຼືວ່າໃຊ້ແບບເດັດຂາດ. ເມື່ອລັດຖະບານ ສປປ ລາວ ບໍ່ຍອມປະຕິບັດຕາມສົນທິສັນຍາອົງການສະຫະປະຊາຊາດມາ 50 ປີແລ້ວ, ລັດຖະບານ ສປປ ລາວ ບໍ່ໄດ້ປະຕິບັດແມ້ແຕ່ຂໍ້ໜຶ່ງ, ແຕ່ສະຫະປະຊາຊາດກໍບໍ່ໄດ້ລົງໂທດ, ບໍ່ເຄີຍລົງໂທດ. ແຕ່ຕໍ່ໄປບໍ່ແນ່ ສະຫະປະຊາຊາດຈະລົງໂທດ ເປັນໄປໄດ້ນະ. ຖ້າລົງໂທດກໍຕ້ອງລົງໂທດຄືຂ້າພະເຈົ້າອະທິບາຍໄປ, ມັນຕ້ອງມີການໂຄ່ນລົ້ມລັດຖະບານ. ຖ້າໂຄ່ນລົ້ມລັດຖະບານ ມັນຕ້ອງມີລັດຖະບານໃໝ່ຂຶ້ນມາ. ຄັນມີລັດຖະບານໃໝ່ກໍຂຶ້ນມາ ກໍຄືແມ່ນລັດຖະບານ Free Lao Government ເປັນຕົ້ນ ຫຼືວ່າ step number 2 ຄືຂ້າພະເຈົ້າໄດ້ອະທິບາຍໄປ, ລັດຖະບານ ສປປ ລາວ ມັນສະເໜີໃຫ້ມີການເລືອກຕັ້ງແບບເສລີປະຊາທິປະໄຕ ເໝືອນກັບຂ້າພະເຈົ້າສະເໜີໄປຄືກັນ. ສະເໜີໃຫ້ມີການຮື້ຟື້ນສົນທິສັນຍາວຽງຈັນ ວັນທີ 11 ກຸມພາ 73 ນັ້ນຂຶ້ນມາໃໝ່ ເພື່ອໃຫ້ມີການເລືອກຕັ້ງແບບເສລີປະຊາທິປະໄຕ ໃຫ້ມີຫຼາຍກວ່າພັກການເມືອງ ພັກການເມືອງໜຶ່ງ. ທຸກຄັ້ງທຸກສະບັບທີ່ຂ້າພະເຈົ້າຂຽນໄປໃນ 11 ປີນີ້ ຂ້າພະເຈົ້າບໍ່ເຄີຍຖິ້ມເລື່ອງຮື້ຟື້ນສົນທິສັນຍາວຽງຈັນ 1973 ນີ້. ແຕ່ຖ້າ ສປປ ລາວ ມັນບໍ່ຍອມເສຍອຳນາດ, ມັນບໍ່ຍອມປົດອຳນາດຂອງມັນ, ມັນກໍຕ້ອງຍອມເຂົ້າເຈລະຈາ, ຍອມເຂົ້າເຈລະຈາຮື້ຟື້ນສົນທິສັນຍາວຽງຈັນ. ຖ້າເມື່ອໃດມັນເຈລະຈາຮື້ຟື້ນສົນທິສັນຍາວຽງຈັນ, ມັນກໍຕ້ອງມີລັດຖະບານສອງຝ່າຍ. ເມື່ອກ່ອນເຮົາມີສາມຝ່າຍ, ແຕ່ຝ່າຍກາງໄປເບິດແລ້ວ, ຝ່າຍກາງຫາຍແລ້ວ, ແຕ່ຍັງແຕ່ຝ່າຍຊ້າຍກັບຝ່າຍຂວາ, ກໍມີລັດຖະບານສອງຝ່າຍ, ຈະຕ້ອງໄດ້ເຈລະຈາ ແລະ ກໍຕ້ອງມີການເລືອກຕັ້ງໃໝ່, ອີງໃສ່ຕາມສົນທິສັນຍາວຽງຈັນ. ແຕ່ພວກທ່ານຕ້ອງອ່ານການເມືອງໃຫ້ມັນອ້ອມໆ ລ້ອມຄ້ອມ. ການເມືອງບໍ່ແມ່ນວ່າຈະເອົາເຫັນແຕ່ແກ່ໄດ້ຂອງຕົນເອງ, ເຫັນແຕ່ຢາກອັນນັ້ນເປັນໃຫຍ່ຕົນເອງ, ບໍ່ແມ່ນ. ສັດຕູມັນກໍມີແຜນການ, ເຮົາກໍມີແຜນການ, ແຕ່ສັດຕູມັນບໍ່ເປີດເຜີຍ, ມັນບໍ່ມີສິ່ງໃດທີ່ມາເປີດເຜີຍ, ເພາະມັນຜິດຢູ່ແລ້ວ ສັດຕູນະ. ມັນຜິດຢ່າງຄ່ຳ, ມັນຜິດແຕ່ມື້ມັນເຂົ້າມາ, ມັນຜິດແຕ່ມື້ມັນເຮັດສົງຄາມ 30 ປີພຸ້ນ, ແຕ່ບໍ່ມີໃຜເອົາໂທດມັນຊື່ໆ. ລັດຖະບານວຽງຈັນບໍ່ເອົາໂທດມັນຊື່ໆ, ແຕ່ຖືວ່າເປັນພີ່ນ້ອງອ້າຍນ້ອງກັນຊື່ໆ, ເລີຍບໍ່ເອົາຜິດຄິດແມ່ນ. ແຕ່ມັນຜິດແຕ່ພຸ້ນ, ແຕ່ 30 ປີພຸ້ນ. ແຕ່ເມື່ອເຮົາມີການ, ຖ້າເຮົາມີການຮື້ຟື້ນສົນທິສັນຍາຂຶ້ນມາໄດ້, ແຕ່ມັນກໍຕ້ອງໄດ້ມີການເຈລະຈາ ແລະ ກໍຕ້ອງມີການເລືອກຕັ້ງ. ຖ້າມີການເລືອກຕັ້ງ, ລັດຖະບານໜຶ່ງກໍເປັນຝ່າຍຄອມມູນິດ, ລັດຖະບານສອງກໍເປັນຝ່າຍເສລີ, ກໍຄື Free Lao Government ທີ່ຖືກຕ້ອງຕາມກົດໝາຍຂອງສາກົນ. ແຕ່ໃນນັ້ນມັນມີບັນຫາຢູ່ບ່ອນວ່າ ລັດຖະບານ ສປປ ລາວ ນັ້ນ ເໝືອນກັບມິງອອງລາຍ, ມັນຈະນາບຂູ່ປະຊາຊົນທັງປະເທດໃຫ້ເລືອກເອົາມັນ. ແຕ່ຖ້າເຮືອນຫຼັງໃດ, ຖ້າບ້ານໃດບໍ່ເລືອກເອົາມັນ, ມັນຈະມີບັນຊີດຳໄວ້. ເມື່ອມັນ ສົມມຸດວ່າຖ້າມັນໄດ້ຖືກເລືອກຕັ້ງຂຶ້ນມາເປັນລັດຖະບານ, ເພາະຄະແນນມັນສູງກວ່າເຮົາ, ແຕ່ພວກໃດທີ່ບໍ່ເລືອກເອົາມັນນັ້ນ, ມັນຈັບໄປຂ້າຖິ້ມເບິດ. ແມ່ນບໍ່ພີ່ນ້ອງ? ໃຫ້ຄິດ ພີ່ນ້ອງຄົນລາວຢູ່ໃນປະເທດລາວນະ, ຖ້າພວກທ່ານຍັງກັບໄປເລືອກມັນຄືເກົ່າ, ກໍສະແດງວ່າເກມຈົບ, ເກມຈົບ. ບໍ່ມີອຳນາດຈາກທີ່ໃດທີ່ຈະເຂົ້າໄປຊ່ອຍແກ້ໄຂການປົດແອກໃນການເປັນຂ້າທາດຂອງຄອມມູນິດໄດ້ ຖ້າພໍ່ແມ່ພີ່ນ້ອງປະຊາຊົນຄົນລາວຫາກບໍ່ກ້າຫານ. ແຕ່ເມື່ອມັນເຖິງເວລາມັນ ທ່ານຕ້ອງກ້າຕາຍເປັນຕາຍ. ປະຊາຊົນທັງປະເທດ 7 ລ້ານຄົນ, ຢ່າງໜ້ອຍ 5 ລ້ານຄົນຕ້ອງກ້າເລືອກເອົາລັດຖະບານ Free Lao Government, ເລືອກເອົາລັດຖະບານຝ່າຍຂວາ. ແຕ່ໃນເວລາເຮົາຈະລົງໄປເລືອກຕັ້ງນັ້ນ, ບໍ່ແມ່ນເຮົາໃສ່ຊື່ Free Lao Government ຢູ່ໃນປະເທດລາວ, ເຮົາໃສ່ຊື່ລັດຖະບານພະລາຊະອານາຈັກລາວ. ມັນຄົນລະເລື່ອງກັນເດ້ພີ່ນ້ອງ. ອັນນີ້ແມ່ນຊື່ຂອງລັດຖະບານທີ່ຖືກຕ້ອງຕາມກົດໝາຍຂອງສາກົນເທົ່ານັ້ນ. ແຕ່ເມື່ອເຮົາເຂົ້າໄປໃນປະເທດລາວແລ້ວ, ມັນຈະເປັນພະລາຊະອານາຈັກລາວ, ລັດຖະບານແຫ່ງພະລາຊະອານາຈັກລາວ, Royal Lao ພີ່ນ້ອງ. ໂອເຄ ໃຫ້ເຂົ້າໃຈ, ເຮົາຕ້ອງຕຽມພ້ອມແຕ່ປາຍໆພີ້ໄປ, ບໍ່ແມ່ນຈະຮອດມື້ຮອດວັນ ເຮົາຈັ່ງລຸກຂຶ້ນມາຮ້ອງຫາກັນ, ບໍ່ໄດ້. ຄົນລາວທຸກວັນນີ້ກໍຕ້ອງໄດ້ແຊກັນໄປຢູ່ໃນປະເທດ, ຕ້ອງເວົ້າກັນໃຫ້ມັນເຖິງທຸກຫຼັງຄາເຮືອນ, ຕ້ອງໃຫ້ຮູ້ຈັກໄປ. ຖ້າຫາກມີການເລືອກຕັ້ງຂຶ້ນມາໃໝ່ ແບບເສລີປະຊາທິປະໄຕ ໂດຍມີລາວນອກ, ລັດຖະບານລາວນອກ, ລັດຖະບານຝ່າຍຂວາເຂົ້າໄປແຂ່ງຂັນເລືອກຕັ້ງ, ພວກທ່ານກໍຕ້ອງຕັດສິນໃຈເລືອກເອົາລັດຖະບານຝ່າຍລາຊະອານາຈັກລາວ ຖ້າພວກທ່ານຢາກອອກຈາກການກົດຂີ່ຂົ່ມເຫງຂອງລັດຖະບານຄອມມູນິດ. ຍົກຕົວຢ່າງຄືພະມ້າ ຊິເຂົ້າ 100 ປີລະ ຢູ່ພາຍໃຕ້ການປົກຄອງຜະເດັດການມິງອອງລາຍ. ໃຜຂຶ້ນມາກໍບໍ່ໄດ້, ໃຜຂຶ້ນມາກໍບໍ່ໄດ້. ອາເມລິກາກໍສະໜັບສະໜູນແຊມ ຣັງສີ ແຕ່ອາເມລິກາບໍ່ໄດ້ພຸຊ, ອາເມລິກາບໍ່ໄດ້ພຸຊ. ເຮົາແມ່ນຮຽກຮ້ອງໃຫ້ສະຫະລັດອາເມລິກາເປັນຜູ້ພຸຊ, ເປັນຜູ້ຜັກດັນໃນການປ່ຽນແປງລາວຄັ້ງນີ້ ເປັນຕົ້ນ ພີ່ນ້ອງ. ຈັ່ງຮຽກຮ້ອງໃຫ້ຄົນລາວນອກປະເທດນະ ຖ້າຢາກເຫັນການປ່ຽນແປງເກີດຂຶ້ນຢູ່ໃນປະເທດລາວ ໂດຍທີ່ພວກທຸກຄົນ ຕັ້ງແຕ່ ດ້ວຍທຸກຄົນຢູ່ໃນຕ່າງປະເທດນີ້ ຢາກເຫັນການປ່ຽນແປງ, ຢາກໃຫ້ປະເທດລາວຫຼຸດພົ້ນອອກຈາກຄວາມທຸກຍາກ. ເຮົາຕ້ອງປ່ຽນລະບົບກ່ອນ, ເຮົາຕ້ອງປ່ຽນລະບອບກ່ອນ, ເຮົາຕ້ອງປ່ຽນລັດຖະບານກ່ອນ. ເຮົາຢ່າໄປຈອຍເຂົາ, ເຮົາຢ່າໄປເປັນເຄື່ອງມືໃຫ້ເຂົາ. ທຸກວັນນີ້ສ່ວນໃຫຍ່ແມ່ນຖືກເຂົາຫຼອກໃຊ້ ເປັນເຄື່ອງມືໃຫ້ເຂົາທັງນັ້ນ. ຂ້າພະເຈົ້າຟັງລາຍການໜຶ່ງມື້ນີ້ ເພິ່ນກໍເວົ້າ ກໍມີເສັ້ນໃຫຍ່ຢູ່ທາງໃນຄືກັນ. ເພິ່ນກໍບອກວ່າໃຫ້ທາງໃນລາຍງານຊື່ມາໃຫ້ເພິ່ນ, ເພິ່ນຊິເອົາຊື່ໄປລາຍງານທາງໃນອີກລອບໜຶ່ງ ເພາະວ່າສາຍຂອງເພິ່ນກໍໃຫຍ່ຄືກັນຢູ່ໃນສະພາ. ເຫັນບໍ່ພີ່ນ້ອງ? ເຫັນບໍ່? ອັນນີ້ແມ່ນຖືກເຂົາຫຼອກໃຊ້. ເຮົາຈຶ່ງເຕືອນກັນມ້ຽນ. ຢູ່ໃນສາມເຫຼົ່າທະຫານກ້າເຮົານີ້ບໍ່ມີການພົວພັນກັບລັດຖະບານຄອມມູນິດທາງໃນ, ບໍ່ມີ. ເຮົາບໍ່ລົມບໍ່ຄຸຍ. ຖ້າແນ່ຈິງຂຶ້ນມາເວົ້າກັນຢູ່ໃນສານ ICC, ຖ້າແນ່ຈິງເຂົ້າມາເວົ້າກັນຢູ່ໃນ UN. ຕ້ອງການຢາກຫຼຸດພົ້ນອອກຈາກຄວາມທຸກຍາກ, ເອົາສົນທິສັນຍາຂຶ້ນມາເວົ້າ, ໃຫ້ມີລາວໂຮມລາວໃໝ່ ຖືກຕ້ອງຕາມກົດໝາຍຂອງສາກົນ. ບໍ່ແມ່ນຈະໃຫ້ຖືກເຂົາຫຼອກໄປຂ້າຖິ້ມເໝືອນເດີມເໝືອນເກົ່າ, ບໍ່ເອົາ. ໃນສາມເຫຼົ່າທະຫານກ້າເຮົາບໍ່ເອົາ. ບັນຫາທີ່ເຮົາຍັງຄ້າງຄາຢູ່ໃນປັດຈຸບັນນີ້ກໍຄື ຂາດຜູ້ນຳ, ຂາດຜູ້ນຳທີ່ເປັນຜູ້ທີ່ໄວ້ເນື້ອເຊື່ອໃຈຂອງຄົນລາວທັງປວງ. ທັງປວງນີ້ຄືວ່າທົ່ວໄປເບິດ. ແຕ່ມັນຈຶ່ງເປັນໄກ່ຫຼາຍຄອກ. ປັດຈຸບັນນີ້ໄກ່ຫຼາຍຄອກ. ນັກການເມືອງທຸກໆຄອກໃນປັດຈຸບັນນີ້ ມັນເປັນເໝືອນກັບໄກ່ຫຼາຍຄອກ. ເພາະແຕ່ລະຄອກກໍມີນະໂຍບາຍໃຜມັນ, ເພາະບໍ່ມີຜູ້ນຳ. ເຈົ້າກໍບໍ່ເຊື່ອຂ້ອຍ, ຂ້ອຍກໍບໍ່ເຊື່ອເຈົ້າ, ເພາະວ່າຖືວ່າເບື້ອງຫຼັງມັນຄືກັນເບິດ. ເຈົ້າກໍລູກພໍ່ໄຮ່, ຂ້ອຍກໍລູກພໍ່ນາ, ເຈົ້າກໍລູກນາຍຈ່າ, ເຈົ້າກໍລູກນາຍສິບ. ມັນບໍ່ມີເຊື້ອເຈົ້າເຊື້ອຈອມເຂົ້າມາເປັນຜູ້ນັ່ງບັນລັງ, ເປັນຜູ້ນຳພາ. ເຫັນບໍ່ພີ່ນ້ອງ? ແມ້ຕັ້ງແຕ່ລາຊະວົງນີ້ອອກໄປແຫ່ແຫນຳພວກພີ່ນ້ອງລາວມົ້ງເຮົາ, ພີ່ນ້ອງລາວມົ້ງເຮົາເຊີນໄປເປີດງານສະເຫຼີມສະຫຼອງກິນຈຽງ, ເພິ່ນກໍບໍ່ເຄີຍເວົ້າການເມືອງເນາະ. ອັນນີ້ເຮົາບໍ່ໄດ້ເວົ້າເພິ່ນ ຂໍອະນຸຍາດ ລືມໂທລະສັບ ຖ້າແປັບດຽວ. ເລືອດທະຫານສະໝານກຳລັງກັນເຂົ້າ, ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ, ປາບພວກແກວແດງແຊກແຊງຄຸກຄານລົບຫຼູ່, ຕ້ານຢັນຕໍ່ສູ້ກອບກູ້ອະທິປະໄຕ. ເລືອດທະຫານສາບານຕ້ອງປ້ອງກັນຊາດ, ຢືນສູ້ອົງອາດພິລາດກ້າຫານຊານໄຊ, ຮັກພື້ນແຜ່ນດິນທານິນລ້ານຊ້າງສືບໄປ, ເພື່ອລາວຄົງໄວ້ພົ້ນໄພວິສິດເສລີ, ກອງທັບແຫ່ງຊາດພະລາຊະອານາຈັກ, ສາມເຫຼົ່າປົກປັກພິທັກດ້ວຍກຽດສັກສີ, ຈັບມືໜຽວແໜ້ນຫວງແຫນແຜ່ນປະທັບພີ, ໃຜມາຮາວີ. ອາໂລ ອາໂລ ສະບາຍດີທ່ານດັອກເຕີ ພໍດີ. ສະບາຍດີທ່ານນ້ຳແພງ. ສະບາຍດີພໍ່ແມ່ພີ່ນ້ອງປະຊາຊົນ ຄົນຮັກຊາດຮັກແຜ່ນດິນທົ່ວທຸກມຸມໂລກ. ເຖິງຈັ່ງໃດກໍກັບມາພົບກັບສະຖານີຟຣີລາວກອບເວີແມັນ ໃນຄ່ຳຄືນມື້ນີ້ ກໍຂ້າພະເຈົ້ານັ່ງຟັງທ່ານລັດຖະບານເພິ່ນຖະແຫຼງມາລະຫວ່າງ ເມື່ອຂ້າພະເຈົ້າໄດ້ຮັບຟັງແລ້ວ ກະເປັນສິ່ງທີ່ໜ້າພໍໃຈກັບການຕໍ່ສູ້. ເມື່ອການຕໍ່ສູ້ບໍ່ເດີນໜ້ານີ້ ຄັນຖ້າວ່າຜູ້ນຳເຮົາບໍ່ພາໄປພາມານີ້ ມັນບໍ່ໄປຮອດໃສ ແມ່ນບໍ່ລະທ່ານດັອກເຕີ? ແມ່ນແລ້ວ ຖືກແລ້ວທ່ານ. ອັນນີ້ຜູ້ນຳເຮົານີ້ພານຳພາ ພາເດີນທາງ ພາເຂົ້າສູ່ສະໜາມຮົບຢ່າງຕົບມື ຢ່າງສະອາດປາດເປືອງ. ແຕ່ພີ່ນ້ອງປະຊາຊົນຄົນລາວເຮົາ ມັນເປັນຫຍັງຈັ່ງບໍ່ຢາກເຂົ້າມາ ແລະ ເປັນຫຍັງຈັ່ງບໍ່ຢາກເຂົ້າມາກົດໄລກົດແຊ ຫຼືວ່າກົດຊັບສະໄຄຣບ໌ໃຫ້ ແລະ ຫຼືວ່າຄົນລາວເຮົາຢ້ານພັກແນວລາວ ອັນນ່າ ມັນເສຍເຊື້ອເສຍຕະກຸນບໍ ຫຼືວ່າມັນເປັນຫຍັງ ມັນຂ້າຄົນລາວເຮົາບໍ່ແມ່ນນ້ອຍໆ ແລ້ວມັນຢ້ານເຮົານີ້ຂ້າຄົນພວກເຫຼົ່ານີ້ບໍ? ແຕ່ພວກຂ້າພະເຈົ້ານັ້ນ ລັດຖະບານພັດຖິ່ນນະ ບໍ່ຈຳເປັນຊິໄປຂ້າຄົນລາວດອກ ແມ່ນບໍ່ທ່ານດັອກເຕີ? ແມ່ນ ແມ່ນແລ້ວ. ເຮົາຈະໄປຂ້າຫຍັງ? ເຮົາຕໍ່ສູ້ເອົາເພື່ອຄົນລາວ ເຮົາບໍ່ຂ້າຄົນລາວດອກ. ເຮົາຈະແພງຄົນລາວ ສາມຊົນຊາດນີ້ ເຮົາຈະແພງໄວ້ທີ່ສຸດ ບໍ່ຄືວ່າພວກລາວແດງ ພວກແກວແດງມັນເຂົ້າມານະ ມັນຂ້າບໍ່ເລືອກໜ້າເດ້. ເຈົ້ານາຍອີ່ຫຍັງມັນຂ້າເບິດ ທຸກຫຍ່ອມຫຍ້າມັນຂ້າຖິ້ມຈົນໝົດ. ອາຮະ ແມ່ນລະ. ອັນນີ້ແລ້ວ ອັນນ່າ ແຕ່ຄົນລາວເຮົາກໍຍັງໄປເຫີແຫ່ແຫນແດນກັງນຳມັນ ແລະ ເລື່ອງທີ່ວ່າຂ້າພະເຈົ້າໄດ້ອອກມາໃນລາຍການຂອງຂ້າພະເຈົ້າ ຄຳວ່າຂ້າພະເຈົ້າບໍ່ໄດ້ເວົ້າວ່າທົ່ວໄປເດ້ ພີ່ນ້ອງຟັງກັນຄັກໆເດີ. ຂ້າພະເຈົ້າເວົ້າສ່ວນບຸກຄົນທີ່ວ່າເປັນເຈົ້ານາຍນະ ອອກມາແລ້ວເປັນນາຍ ແລ້ວມາຕົ້ມມາຕົວະພວກເຮົາຫັ້ນ ແມ່ນບໍ່ລະທ່ານ? ແມ່ນລະ. ເຮົາບໍ່ໄດ້ເວົ້າທົ່ວໄປ ອັນນ່າ ຜູ້ທີ່ຖືກເພິ່ນຂ້າເພິ່ນຕາຍນັ້ນກະຈຳເປັນອັນນັ້ນ. ເພາະວ່າເປັນຫຍັງເຮົາຈຶ່ງອອກມາເວົ້າຈັ່ງຊັ້ນ? ເຈົ້ານາຍເຮົາ ຖ້າວ່າກົດໝາຍມັນຢູ່ໃນກຳມືເຮົາ ຄືສັນຍາປີ 1973 ແມ່ນບໍ່ທ່ານ? ເຮົາເປັນຫຍັງບໍ່ຫຍິບໂຕນີ້ຂຶ້ນມາຕໍ່ວ່າຕໍ່ຂານ? ເປັນຫຍັງຈຶ່ງປະໃຫ້ ອັນນ່າ ເຂົາມາຂ້າບ້ານເຮົາ ຄົນບ້ານເຮົາແບບສຳລານໃຈແທ້ໆ? ນະ ຄັນມັນເປັນຈັ່ງຊີ້ແລ້ວ ເປັນຫຍັງພວກຂ້າພະເຈົ້າຈຶ່ງຫຍິບປະເດັນອອກມາເວົ້າ? ກໍເພື່ອຢາກຕັກເຕືອນໃຈຜູ້ຫຼັກຜູ້ໃຫຍ່ບໍ ຕັກເຕືອນໃຈ ຫຼືວ່າລູກຂອງຜູ້ຫຼັກຜູ້ໃຫຍ່. ບໍ່ແມ່ນເຮົາມາລູລາພາເປຍເດ້ ແມ່ນບໍ່ລະທ່ານ? ແມ່ນລະ. ເຮົາອອກມານີ້ດ້ວຍຄວາມຈິງໃຈ. ເອົ້າ ຄືຂ້າພະເຈົ້າເວົ້ານະວ່າ ສູນອຸບົນ ຄົນອົບພະຍົບມາຢູ່ຫັ້ນ ຄົນຍາກຄົນຈົນມີຖົມເຖ ບັດຄົນລ່ຳຄົນລວຍວ່າຊັ້ນ ມີຮອດລົດຂີ່ຢູ່ໃນສູນນັ້ນ ແມ່ນບໍ່ລະ? ຈະເຮັດຈັ່ງໃດ? ຄັນວ່າເຂົ້ານ້ຳປາໃຈນີ້ ແບ່ງໃຫ້ພວກກູ້ຊາດ ເຮືອນລະເທົ່າໃດຈັກກະໂປ ແລ້ວຂົນໄປໄວ້ກອງໄວ້ຢູ່ໃນຫົວໜ້າເຮືອນຫັ້ນ ແລ້ວມັນໄປເບິດ ບ່ອນອັນນັ້ນ ບ່ອນກູ້ຊາດນະ ມັນບໍ່ໄປ ມັນແລ່ນເຂົ້າຖົງເສື້ອຄົນເບິດ ແລ້ວບໍ່ໃຫ້ເຮົາເວົ້າເຮັດຈັ່ງໃດ ແມ່ນບໍ່ທ່ານ? ແມ່ນລະ. ຄັນວ່າຫົວໜ້າສູນວ່າຊັ້ນ ແຕ່ລະມື້ຂີ່ລົດເກັງອອກທ່ຽວຢູ່ຂ້າງນອກ ເຈົ້າເອົາເງິນມາແຕ່ໃສ? ເຈົ້າເປັນຫົວໜ້າສູນ ເຈົ້າກໍມີເງິນເດືອນກິນເລັກໆນ້ອຍໆ 1000-2000 ບາດຕໍ່ເດືອນ ເຂົາ ລັດຖະບານໄທເຂົາໃຫ້ ຫຼືວ່າອົງການສະຫະປະຊາຊາດໃຫ້ ແມ່ນບໍ່ລະ? ແລ້ວມາຫຼູຫຼາປາກເບ້ຍແທ້ ມາມີເງິນມີຄຳແທ້ ບໍ່ໃຫ້ຂ້າພະເຈົ້າເວົ້າຈັ່ງຊັ້ນ ຈະເວົ້າຈັ່ງໃດລະ ແມ່ນບໍ່? ແມ່ນລະ ມີຄຳເປັນກັນ 10 ບາດແຂນຄໍພຸ້ນນະ. ເພາະເປັນຫຍັງເຮົາຈັ່ງເວົ້າໄດ້? ເພາະເຮົາມັນຜ່ານ ແມ່ນບໍ່ລະທ່ານດອກເຕີ? ເຮົາມັນຜ່ານຢູ່ໃນຫັ້ນຢູ່ແລ້ວຫັ້ນນາ ເຮົາມັນເດີນຢູ່ໃນເວທີອັນນັ້ນ. ຂ້າພະເຈົ້ານີ້ຖືກໝາຍຫົວຢູ່ໃນສູນອຸບົນ ຈົນເຂົ້າຢູ່ໃນສູນບໍ່ໄດ້ ເພາະວ່າຂ້າພະເຈົ້າຖືກຕຳໜິຈາກຫົວໜ້າສູນ ຕັ້ງສະໄໝຢູ່ໃນກູ້ຊາດຢູ່ບ້ານຫີນສູງພຸ້ນ. ຂ້າພະເຈົ້າບໍ່ຢາກໃຫ້ເຈົ້ານາຍເອົາປືນໄປຂາຍ ແລະ ເອົາໄປແນວອື່ນ ຂອງປືນພວກເຮົາໄປເບີນມາ ເພື່ອຕໍ່ສູ້ກູ້ຊາດ ແມ່ນບໍ່ລະທ່ານ? ແມ່ນລະ. ເຮົາບໍ່ແມ່ນຊິຢາກ ພວກເພິ່ນນະ ສ່ຳມາຢືມເອົາ ສ່ຳມາຂໍໄດ້ ເອົາໄປຂາຍເດີ. ອັນນັ້ນແຫຼະພີ່ນ້ອງ ຂ້າພະເຈົ້າຈຶ່ງ ມັນ ພວກຜູ້ຫຼັກຜູ້ໃຫຍ່ຈັ່ງຢາກທຳລາຍຂ້າພະເຈົ້າ. ຂ້າພະເຈົ້ານີ້ຄົນບໍລິສຸດສັດຊື່ແທ້ໆເດ້. ເຂົາວ່າຢູ່ໃນພູພຸ້ນວ່າຊັ້ນ ເອົ້າ ໄປຫາກ່ຽວຫຍ້າລູກລະບາດມາຊື້ເຂົ້າລ້ຽງໝູ່ລ້ຽງກອງ ລ້ຽງແຂກໄປໄທມາ ລາວຂຶ້ນກັບລົງຢູ່ໃນອັນຫີນສູງນີ້ ມັນບໍ່ແມ່ນນ້ອຍໆໃດ໋ທ່ານດອກເຕີເອີຍ. ມັນເປັນຄົນໄປ 200-300. ແມ່ນແລ້ວ ຄົນມັນບໍ່ນ້ອຍ. ຜູ້ຊິມາດີກໍມີ ຜູ້ຊິມາຊົ່ວກໍມີ ແມ່ນບໍ່ລະ? ອັນນັ້ນ ຂະໜາດນັ້ນ ພວກເຮົາຍັງບໍ່ທຳລາຍເຂົາໃດ໋ ທ່ານດອກເຕີເອີຍ. ຂະໜາດເຮົາຮູ້ຈັກ ເຮົາກໍຍັງບໍ່ທຳລາຍເຂົາ. ກໍມີແຕ່ບອກສອນ ເອົາໄປເອົາມາ ສ່ຳວ່າເອົາໜອນມາໝອນໃສ່ຕົວເອງຫັ້ນນະ. ຂ້າພະເຈົ້າຖືກໂດນໂຕນຜານີ້ມັນຈັກກີ່ເທື່ອ ບໍ່ແມ່ນນ້ອຍໆເທື່ອໃດ໋ ເຂົາປ້ອງໃສ່ຜານີ້ຢາກໃຫ້ຕາຍຂ້າພະເຈົ້າ ແຕ່ມັນບໍ່ຕາຍເດ້ ຈົນຮອດອາເມລິກາກັບຍັງສູ້ເທົ່າດຽວນີ້. ແລ້ວພວກເຮົາບໍ່ເຄີຍປະແມ່ນບໍ່? ສະຫວັນນະເຂດກໍແມ່ນທ່ານດອກເຕີເປັນຜູ້ເດີນຢູ່ທາງນັ້ນແມ່ນບໍ່ລະ? ພາກໃຕ້ນີ້ກໍແມ່ນພວກຂ້າພະເຈົ້າ ບໍ່ແມ່ນນ້ອຍໆ. ອັນນີ້ເຮົາເປັນຄົນຮັກຊາດຂະໜາດນີ້ ພີ່ນ້ອງຢ່າມາຕີພວກຂ້າພະເຈົ້າເຖາະ. ຂ້າພະເຈົ້າເວົ້າອອກມາດ້ວຍຄວາມບໍລິສຸດ. ຂ້າພະເຈົ້າເວົ້າອອກມານັ້ນເພື່ອສະແດງຄວາມສັດຊື່ບໍລິສຸດຕໍ່ພີ່ຕໍ່ນ້ອງ ແມ່ນບໍ່ລະທ່ານ? ເຈົ້າ. ເອົ້າ ຄັນວ່າວ່າໄດ້ຮັບຂອງຊ່ວຍເຫຼືອວ່າຊັ້ນ ຈົນບໍ່ມີ ຈັກຊິເອົາໜ້າໄປຝັງໄວ້ດິນບ່ອນໃດ. ອາຍພີ່ນ້ອງຊາວໄທແຖວທົ່ງໜອງບົວຫີນສູງ ຂໍກຽນເຂົາເຈົ້າ ຂໍລົດຂຶ້ນບໍ່ໄດ້ ວ່າລົດ 10 ລໍ້ຊິມາສົ່ງເຄື່ອງອາຫານການກິນບໍ ກໍດີໃຈກັນຢ່າງໃຫຍ່ ຫຍິບຖົງຫຍິບໄຂ່ ຫຍິບສົ້ງຫຍິບເສື້ອ ຊິເອົາມາໃສ່ເກຍຂຶ້ນ ແມ່ນບໍ່ລະທ່ານ? ຜົນສຸດທ້າຍ ຖ້າແຕ່ 9 ໂມງເຊົ້າວ່າຊິມາຮອດ 9 ໂມງກາງຄືນຍັງບໍ່ເຫັນມາຢູ່. ແລ້ວເຈົ້ານາຍບໍ່ຕົ້ມເຮັດຈັ່ງໃດ? ແລະເຂົາຕິດຕາມໄປເບິ່ງຢູ່ເຮືອນເຈົ້ານາຍ ມີຄົບເບິດໄດ໋ລະ. ທຸກຢ່າງທີ່ວ່າເພິ່ນຈະເອົາມາໃຫ້ນັ້ນຄົບເບິດ. ແລ້ວເອົາໄປທາງໃດ? ແມ່ນບໍ່ລະທ່ານ? ນັ້ນລະ ນັ້ນລະ. ອັນນັ້ນແຫຼະ ຈັ່ງວ່າເຮົາອອກມາເວົ້າ ບໍ່ແມ່ນຊິເວົ້າສຸ່ມສີ່ສຸ່ມຫ້າ ເວົ້າດູດ່າປາກເປ້ຍເຈົ້ານາຍອັນນັ້ນອັນນີ້. ເ ຈົ້ານາຍດີເຮົາກໍວ່າດີ ເຈົ້ານາຍຊົ່ວເຮົາກໍວ່າຊົ່ວ. ອັນນີ້ສະຖານີຟຣີລາວ ກໍແມ່ນລັດຖະບານພັດຖິ່ນ ເປັນຄົນສັດຊື່ ເປັນຄົນບໍລິສຸດ ບໍ່ຖິ້ມຮ້າຍໃສ່ຜູ້ນັ້ນ ຖິ້ມຮ້າຍໃສ່ຜູ້ນີ້ ແລ້ວແມ່ນບໍ່ລະທ່ານ? ແມ່ນແລ້ວ. ການຕໍ່ສູ້ເຮົາເອົາສັນຍາຂຶ້ນມາ ເປັນຫຍັງຈະເອົາສັນຍາ? ເພາະວ່າໃນສັນຍານະ ມັນບໍ່ຂ້າບໍ່ຕາຍກັນ ແມ່ນບໍ່ລະທ່ານ? ແມ່ນແລ້ວ. ປ້ອງພີ່ນ້ອງປະຊາຊົນ ປົກປ້ອງມວນຊົນຄົນລາວ ສາມຊົນຊາດເຮົາ ເຮົາບໍ່ຫວັງຂ້າຫວັງຕາຍຄືພວກລາວແດງມັນມາ ມັນຈັບໄປແທງຫົວຖິ້ມ ຈັບໄປຍິງຕາມໂຮງຮຽນ ຕາມວັດວາອາຮາມ ສາລະພັດ ເຫັນບໍ່? ແລະ ມັນວ່າພວກເຮົາເຮັດລູກແດງຕີນມືຈັກກະພັດນີ້ ມັນຕົງກັນຂ້າມກັບທີ່ວ່າມັນເວົ້າປະນາມອາເມລິກາ ແຕ່ຜົນສຸດທ້າຍມາກໍແມ່ນມັນເປັນຄົນເຮັດ ແມ່ນບໍ່ລະ? ຂຸດບໍ່ແຮ່ແຍ່ບໍ່ຄຳ ກໍມັນວ່າອາເມລິການີ້ຂົນ ຜົນສຸດທ້າຍກໍມັນເປັນຄົນ ແມ່ນແລ້ວ. ຂົນໃຫ້ເຈັກ ຂົນໃຫ້ຕ່າງປະເທດ. ມີຍຸກໃດສະໄໝໃດທີ່ວ່າຄ້າຂາຍແຜ່ນດິນ ກໍມີແຕ່ຍຸກບັກອັນລາວຂາຍຊາດຂາຍແຜ່ນດິນນີ້ແລ້ວ ຂາຍຢາບ້າຄ້າມະນຸດນີ້ແລ້ວ ແມ່ນບໍ່ລະທ່ານ? ພີ່ນ້ອງກໍໃຫ້ເຂົ້າໃຈຄັກ ແຕ່ຂ້າພະເຈົ້າອອກມາອະທິບາຍຂະໜາດນີ້ ພວກທ່ານຍັງຫຼົງ ສປປ ລາວ ກໍພາກັນຂົນໄປໂລດແຫຼະ ແມ່ນບໍ່ລະ? ເຂົາເປີດໂອກາດໃຫ້ເດ້ ຂົນໄປໂລດແຫຼະ ຢາກເປັນຈັ່ງໃດກໍເລື່ອງຂອງເຈົ້າ ເຂົາບອກແລ້ວນາ ທ່ານດັອກເຕີ ມັນເວົ້າໃຫ້ຂ້າພະເຈົ້າຢູ່ໃນພູອີ່ງອຍນີ້ ມັນວ່າ ບັກໜາມແທ້ ບັກອັນນ່າ ເສືອໂຄ່ງ ມຶງໄປຈັກພັນກິໂລ ມຶງກໍໂງ່ມາໃຫ້ກູຂ້າມຶງຄືເກົ່າຫັ້ນແຫຼະ ມັນບໍ່ມຸ້ງກູດອກ ມັນເຮົາມັນບໍ່ໄປ ບັດຄົນອື່ນພັດໄປຊະ ແມ່ນບໍ່? ນັ້ນແຫຼະ ຈັ່ງວ່າມັນຂ້າເອົາ ຂ້າເອົາ ອັນນີ້ລະຈັ່ງວ່າຂ້າພະເຈົ້າຢາກອອກມາແກ້ຂ່າວ ແລ້ວກະຢາກໃຫ້ປ່າວໄປເຖິງພໍ່ແມ່ເຈົ້ານາຍທີ່ວ່າແທັກເຂົ້າມາເວົ້າກັບຂ້າພະເຈົ້ານັ້ນ ພີ່ນ້ອງເຮົາເວົ້າແຕ່ຄົນພວກທີ່ວ່າມັນບໍ່ດີ ສໍ້ບ້ານສໍ້ເມືອງ ບ້ານເຮົາສະໄໝເມື່ອກ່ອນ ນາຍພົນນາຍພັນ ສໍ້ລາດບັງຫຼວງມັນກໍຊິໜ້ອຍບໍ່ ແມ່ນບໍ່ລະ? ເຈົ້າ. ເຮົາບໍ່ຢາກອອກມາຂາຍຊື່ກັນຊື່ໆ ແມ່ນບໍ່ລະ? ແມ່ນແລ້ວ. ໃຜຊິບໍ່ຮູ້ ຂ້າພະເຈົ້າຮູ້ ໃຜກໍຮູ້ໝົດ ຫາກຍັງສະຫງວນຊື່ໄວ້ເທົ່າຄູ່ມື້ນີ້ ຈະໃຫ້ດີຈັ່ງໃດອີກ ແມ່ນບໍ່ລະ? ມັນຫາດີສ່ຳນີ້ບໍ່ມີດອກ. ຈັ່ງໃດກໍຝາກຄວາມຄິດຮອດຄິດເຖິງພໍ່ແມ່ອ້າຍເອື້ອຍນ້ອງມວນຊົນຄົນລາວ ເຮົາຍັງຮັກຊາດຢູ່ ກໍເຂົ້າມາຊ່ອຍກັນ ຈອຍກັນ ເປັນຫູເປັນຕາຊ່ອຍກັນ ເຂົ້າມາກົດໄລກົດແຊ ເຂົ້າມາເປັນຜູ້ພິທັກສັນຕິລາດ ຮັບໃຊ້ຊາດນຳກັນໃນຄັ້ງນີ້ ເຮົາບໍ່ເສຍຊາດເສຍຕະກຸນ ແມ່ນບໍ່ທ່ານ? ແມ່ນແລ້ວ. ເຮົາເປັນຄົນລາວ ເຮົາເຂົ້າມາຄັ້ງນີ້ ມັນບໍ່ເສຍຊາດເສຍຕະກຸນເດີພີ່ນ້ອງ. ເພາະສະນັ້ນ ຂໍຝາກຄວາມຫວັງນີ້ກັບພີ່ນ້ອງປະຊາຊົນ ຄົນຮັກຊາດທົ່ວທຸກທ່ານ. ຂໍຈົບພຽງເທົ່ານັ້ນ ທ່ານດັອກເຕີ ບາຍບາຍ. ເຈົ້າ ເຈົ້າ ຂອບໃຈນຳທ່ານນ້ຳແທ່ງຫຼາຍໆ ເພິ່ນກໍອອກມາຢ້ຳເນາະ ໃນຄຳຖະແຫຼງການຂອງເພິ່ນ ເພິ່ນບໍ່ໄດ້ເວົ້າລວມ ເພິ່ນເວົ້າສະເພາະເຈາະຈົງສ່ວນບຸກຄົນ ຜູ້ທີ່ກະທຳບໍ່ດີເນາະ ຜູ້ທີ່ເຮັດຜິດຕໍ່ບ້ານຕໍ່ເມືອງ ເພິ່ນກໍຕ້ອງໄດ້ຕຳໜິ ເພື່ອໃຫ້ປ່ຽນຈິດປ່ຽນໃຈເນາະ. ຢູ່ໃນວົງການຂອງສາມເຫຼົ່າທະຫານກ້າຂອງພວກເຮົານີ້ ແມ່ນເຮົານັບຖືກົດລະບຽບ ນັບຖືກົດໝາຍເປັນຫຼັກ ທຸກຄົນຕ້ອງບໍລິສຸດນຳກັນ ບໍ່ມີໃຜຕົ້ມຕົວະກັນ ບໍ່ມີໃຜຍົວະຍົງກັນ ທຸກຄົນຕ້ອງສະເໝີພາບກັນຢູ່ໃນສາມເຫຼົ່າທະຫານກ້າຂອງເຮົານີ້. ບັດນີ້ຂ້າພະເຈົ້າຈະຂໍຍ້ອນໄປ ຍ້ອນໄປໃນສະໄໝລາວປົກຄອງໃນສະໄໝພະເຈົ້າເສດຖາທິລາດ ວຽງຈັນຮຸ່ງເຮືອງເຫຼືອງເຫຼື້ອມ ເປັນລາວຄິງດຳ ເປັນອານາຈັກລ້ານຊ້າງ ພີ່ນ້ອງ ອານາຈັກລ້ານຊ້າງຮອດໂຄລາດ ແມ່ນເບິດລາວ. ໃນສະໄໝກ່ອນ. ໂອເຄ ພຸ້ນ ດຽນບຽນຟູ 12 ປັນນາ ແມ່ນອານາຈັກລ້ານຊ້າງທັງໝົດໃນເມື່ອກ່ອນ. ກະແຈະຊຽງແຕງທາງພາກໃຕ້ ກໍແມ່ນອານາຈັກລ້ານຊ້າງ ແມ່ນເປັນຂອງລາວຄິງດຳ ເພິ່ນຈຶ່ງໃຊ້ຊື່ວ່າພະລາຊະອານາຈັກລາວ ເພາະໃຫຍ່ໂຕມະໂຫລານໃນເມື່ອກ່ອນ. ເຮົາມາເສຍເອກະລາດ ຍ້ອນວ່າລາວບໍ່ສາມັກຄີກັນ ຍ້ອນວ່າລາວບໍ່ສາມັກຄີກັນ ຖືກສັດຕູເຂົ້າທັບມາ ຍຸແຍ່ໃຫ້ເຈົ້າຊີວິດລາວຂອງພວກເຮົາແຕ່ລະອົງແຕ່ລະເຂດຜິດໃຈກັນ. ກໍບໍ່ແຕກຕ່າງຫຍັງກັບໃນຍຸກສົງຄາມ 30 ປີ ແລ້ວກໍບໍ່ແຕກຕ່າງຫຍັງກັບຍຸກ 1975 ຮອດປັດຈຸບັນນີ້ 50 ປີ ຂອງລັດຖະບານລາວນອກຂອງພວກເຮົາ ກໍຄືກັນ ຖືກສັດຕູເຂົ້າທັບມາ ຖືກສັດຕູເຂົ້າຍຸແຍ່. ອັນນີ້ແມ່ນລາວກັບລາວ ອັນນີ້ແມ່ນລາວກັບລາວ ໂອເຄ ຍຸແຍ່ ຍຸຍົງໃຫ້ຄົນລາວທີ່ຮັກຊາດຈັບມືກັນບໍ່ໄດ້ ສາມັກຄີກັນບໍ່ໄດ້ ກໍຄືພວກຄອມມູນິດເປັນຜູ້ດຳເນີນແຜນການໂຕນີ້. ໂອເຄ ບາດນີ້ກ່ອນນີ້ ໂອເຄ ກ່ອນປະເທດອານາຈັກລ້ານຊ້າງນະ ຈະຖືກແຕກແຍກອອກມາເປັນເລັກໆນ້ອຍໆ ບໍ່ສາມາດຂຶ້ນກັບນະຄອນຫຼວງວຽງຈັນໄດ້. ທຸກຄົນຈະແບ່ງອອກມາເປັນຂອງໃຜຂອງມັນ ບໍ່ຍອມສາມັກຄີກັນ ບໍ່ຍອມເຂົ້າກັນ ຍ້ອນວ່າສັດຕູເຂົ້າແຊກແຊງ. ທາງພາກເໜືອກໍແມ່ນຫວຽດນາມ ໃນສະໄໝກ່ອນແມ່ນຫວຽດນາມອັນດຽວ ບໍ່ມີຫວຽດນາມເໜືອ ຫວຽດນາມໃຕ້. ຫວຽດນາມເໜືອ ຫວຽດນາມໃຕ້ນີ້ມາແບ່ງ ມາປັນກັນໃນສະຕະວັດທີ 17 ນີ້. ແຕ່ເມື່ອກ່ອນນີ້ກໍເປັນຫວຽດນາມອັນດຽວກັນເບິດ. ໂອເຄ ລາວຖືກແຊກແຊງທາງພາກເໜືອ ກໍແມ່ນຂຶ້ນກັບຢວນແຕ່ກີ້ ຢວນ ຢວນກໍຄືແກ້ວ ໂອເຄ ແກ້ວເຂົ້າຄວບແຊກແຊງທາງຊຽງຂວາງ ຊຳເໜືອ ຫຼວງພະບາງ ແມ່ນແກ້ວ. ໂອເຄ ດັ່ງນັ້ນເຈົ້າເມືອງເຈົ້າແຂວງ ຫຼືວ່າຫຍັງກໍຕາມ ກໍຕ້ອງໄດ້ໄປຜູກສຳພັນທະໄມຕີກັບແກ້ວໃນເມື່ອກ່ອນ. ໂອເຄ ບາດນີ້ພາຍວຽງຈັນລົງມາຮອດໂຄລາດພີ້ ກໍແມ່ນຜູກສຳພັນກັບສະຫຍາມ. ໂອເຄ ຮອດທາງພາກໃຕ້ ຮອດຈຳປາສັກ ຕັ້ງແຕ່ວຽງຈັນຮອດຈຳປາສັກ ແມ່ນຜູກສຳພັນກັບສະຫຍາມ ແຕ່ເປັນມິດກັບສະຫຍາມສ່ວນໃຫຍ່. ໂອເຄ ກໍເລີຍຖືກສະຫຍາມຄິດໂກງ ຢາກຈະຍຶດເອົາແຜ່ນດິນລ້ານຊ້າງ. ໂອເຄ ອັນນີ້ແມ່ນປະຫວັດສາດທີ່ຂ້າພະເຈົ້າຮຽນຮູ້ມາດ້ວຍຕົວເອງ ບໍ່ໄດ້ໄປອ່ານປຶ້ມສະບັບໃດ ແມ່ນໄດ້ຖືກເລົ່າລືມາຕັ້ງແຕ່ສະໄໝຂ້າພະເຈົ້າຍັງນ້ອຍ ອາຍຸ 7-8 ປີຂຶ້ນມາ ແຕ່ຈາກຜູ້ໃຫຍ່ຜູ້ເຖົ້າຜູ້ແກ່ເພິ່ນສອນໃຫ້ຟັງ ບໍ່ໄດ້ອ່ານຈາກປຶ້ມ ບໍ່ໄດ້ຟັງຈາກທີວີ ບໍ່ໄດ້ຟັງຈາກຢູທູບເນາະ ມັນຈຶ່ງເປັນລະຄອນສັ້ນໆນະ ມັນຈະບໍ່ຍາວເໝືອນກັບໃນທີວີ ໃນຢູທູບ. ໂອເຄ ເມື່ອສະຫຍາມເຫັນລາວ ຜູ້ນຳລາວບໍ່ສາມັກຄີກັນ ຍ້ອນຄວາມກະຕືລືລົ້ນນະ ຍ້ອນຢາກມີອຳນາດ ບໍ່ຍອມເຂົ້າກັນ ບໍ່ຍອມສາມັກຄີກັນ ໄດ້ແຕກຫັກກັນ. ໂອເຄ ເມື່ອແຕກຫັກກັນແລ້ວ ເມື່ອສະຫຍາມຖອນກຳລັງໄດ້ ຖອນກຳລັງພົນໄດ້ ກຳລັງພົນກໍມາຈາກໃສ? ກໍມາຈາກ 16 ຈັງຫວັດນັ້ນລະ ກຳລັງພົນກໍໄດ້. ເຄ ເມື່ອກ່ອນ 16 ຈັງຫວັດນັ້ນເປັນຂອງອານາຈັກລ້ານຊ້າງ. ອັນນີ້ຂໍອະນຸຍາດທາງປະເທດໄທ ທີ່ວ່າຂ້າພະເຈົ້າເວົ້າເລື່ອງເກົ່າແກ່ຂຶ້ນມາ ເພາະວ່າໃນຢູທູບກໍມີບັນດິດຫຼາຍໆທ່ານທີ່ເປັນຄົນໄທ ໄດ້ນຳຂຶ້ນມາເວົ້າ ໄດ້ນຳຂຶ້ນມາຖະແຫຼງການເລື່ອງປະຫວັດສາດອານາຈັກລ້ານຊ້າງ. ມື້ນີ້ຂ້າພະເຈົ້າຈະຍົກມາຕົວຢ່າງເພື່ອສົມທຽບໃຫ້ຍຸກນີ້ລະຫວ່າງລາວກັບລາວຜິດກັນ. ເຄ ສະຫຍາມກໍສວຍໂອກາດຍົວະໂຍງເອົາ 16 ຈັງຫວັດນີ້ ແນວໃດຂ້າພະເຈົ້າບໍ່ຮູ້ ເຄ ຂ້າພະເຈົ້າເຂົ້າເນື້ອໃນບໍ່ໄດ້ ເຄ ແຕ່ຂໍພຽງໃຫ້ຮູ້ຈັກວ່າ ເມື່ອສະຫຍາມໄດ້ 16 ຈັງຫວັດແລ້ວ ເຄ ສະຫຍາມກໍເຂົ້າຕີວຽງຈັນ ກວາດລ້າງວຽງຈັນ ເຜົາວຽງຈັນ ຄັ້ງທຳອິດເຜົາວຽງຈັນ ເຄ ຍຶດຈຳປາສັກ ຍຶດວຽງຈັນ ເຄ ບໍ່ໄດ້ເຜົາຫຼວງພະບາງ ບໍ່ໄດ້ເຜົາຊຽງຂວາງ ບໍ່ໄດ້ຂ້າລາຊະວົງຊຽງຂວາງ ບໍ່ໄດ້ຂ້າ ອັນນ່າ ລາຊະວົງຫຼວງພະບາງ ເຄ ຂ້າແຕ່ລາຊະວົງວຽງຈັນສ່ວນໜຶ່ງ. ຜູ້ໃດທີ່ວ່າບໍ່ໄວ້ເນື້ອເຊື່ອໃຈ ສະຫຍາມຈະເອົາໄປຂ້າທີ່ໝົດລາຊະວົງ ເຄ ຈຶ່ງໄດ້ກວາດຕ້ອນເອົາຄົນລາວ ກວາດຕ້ອນເອົາຄົນລາວຂ້າມຂອງມາເບິ່ງນີ້ ມາເປັນຂ້າທາດໃຫ້ສະຫຍາມ ເຄ ມາຂຸດຄອງແສນແສບ ໃນປັດຈຸບັນນີ້ກໍແມ່ນຄົນລາວ ຈົນບັນພະບຸລຸດເພິ່ນໃສ່ຊື່ແສນແສບ ກໍແມ່ນຄົນລາວເປັນຜູ້ຂຸດ ແລ້ວກໍເປັນປະຫວັດອັນໜຶ່ງທີ່ວ່າປະຈຳໃຈຂອງຄົນລາວທຸກລຸ້ນ ທຸກຍຸກ ທຸກສະໄໝ. ເລື່ອງຄອງແສນແສບນະ ເຮົາລືມບໍ່ໄດ້ໃນປະຫວັດສາດລາວ ເຄ ແຕ່ໃນເມື່ອວ່າສະຫຍາມເຂົ້າໄປມ້າງຄວາມສຳພັນທະໄມຕີຂອງຄົນລາວຢູ່ໃນປະເທດແລ້ວ ຫຼວງພະບາງກໍຢູ່ຕ່າງຫາກ ລາຊະວົງຫຼວງພະບາງກໍຢູ່ຕ່າງຫາກ ລາຊະວົງຊຽງຂວາງກໍຢູ່ຕ່າງຫາກ ລາຊະວົງຈຳປາສັກກໍຢູ່ຕ່າງຫາກ ເພາະວ່າໃນສາມລາຊະວົງນີ້ບໍ່ເປັນພິດໄພໃຫ້ສະຫຍາມ ເສຍຊ່ວຍໃຫ້ສະຫຍາມ ບໍ່ມີການ ອັນນ່າ ເດືອດຮ້ອນ. ສະຫຍາມສັ່ງເກັບພາສີເຖື່ອນຍາມໃດກໍຕ້ອງໄດ້ສົ່ງເສຍຊ່ວຍໃຫ້ສະຫຍາມ ບໍ່ມີຄຳຕອບໂຕ້. ມີແຕ່ລາຊະວົງວຽງຈັນທີ່ຕອບໂຕ້ ບໍ່ຍອມເສຍຊ່ວຍໃຫ້ສະຫຍາມ. ພີ່ນ້ອງໃຫ້ເຂົ້າໃຈປະຫວັດເດີ. ປະຫວັດທີ່ພວກທ່ານອ່ານນັ້ນ ມັນເປັນປະຫວັດຈິງແດ່ ບໍ່ຈິງແດ່ ປົນເຈືອກັນ ເພາະມັນຍາວ. ເອົາສັ້ນໆໂລດ ເຄ ເອົາສັ້ນໆໂລດ ເຂົ້າໃຈງ່າຍ ເຄ. ໃນເມື່ອລາຊະວົງວຽງຈັນແຂງຂໍ້ຂຶ້ນມາອີກຄັ້ງທີສອງ ກໍແມ່ນເຈົ້າອະນຸທີ່ເປັນລູກຂອງລາຊະວົງລາວວຽງຈັນນີ້ ທີ່ເປັນທາລົກເກີດຂຶ້ນມາໃໝ່ໆນະ ເຈົ້າຊີວິດໄທໄດ້ເກັບເອົາໄປລ້ຽງ ເພາະວ່າຄິດວ່າຍັງເປັນທາລົກຢູ່ ເຄ ອາດຈະບໍ່ຮູ້ຈັກເລື່ອງລາວຫຍັງ ເພາະວ່າຈະປິດບັງເລື່ອງລາວເບິດ. ແຕ່ເມື່ອເຈົ້າອະນຸເຕີບໂຕຂຶ້ນມາ ກໍໄດ້ເປັນຜູ້ບັງຄັບບັນຊາກອງພົນທະຫານສະຫຍາມ ເພາະໄທ ພະເຈົ້າຊີວິດໄທເຊື່ອໃຈນະ ຈຶ່ງໄດ້ມອບອຳນາດໃຫ້ເຈົ້າອະນຸນີ້ກັບມາປົກຄອງວຽງຈັນ. ເຄ ເຈົ້າອະນຸກໍໄດ້ກັບມາປົກຄອງວຽງຈັນ. ເຈົ້າອະນຸກໍພະຍາຍາມມາທ້ອນໂຮມກັນອີກເທື່ອໜຶ່ງ ມາທ້ອນໂຮມລາວອີກເທື່ອໜຶ່ງ. ຢູ່ໃນປະຫວັດສາດບໍ່ໄດ້ຂຽນໄວ້ແບບນີ້. ໂອເຄ ເຈົ້າອະນຸໄດ້ມາທ້ອນໂຮມລາວ ລາວຈຳປາສັກ, ລາວວຽງຈັນ, ລາວຊຽງຂວາງ, ທ້ອນໂຮມລາວເພື່ອຈະເຂົ້າກອບກູ້ເອກະລາດ ເອົາ 16 ຈັງຫວັດຄືນ. ໃຫ້ເຂົ້າໃຈ ພີ່ນ້ອງ, ລາຊະວົງທັງສາມລາຊະວົງ ທັງພາກເໜືອ ພາກກາງ ພາກໃຕ້ນີ້ ເຫັນດີເຫັນພ້ອມ ຈະລວມພະລັງເຂົ້າຕີໄທ ເອົາ 16 ຈັງຫວັດຄືນມາເປັນຂອງອານາຈັກລ້ານຊ້າງ. ແຕ່ເຈົ້າອະນຸຖືກຫຼອກ ມ່ນບໍ່? ເພາະສະຫຍາມເຂົ້າໄດ້ເບິດແລ້ວ ສະຫຍາມເຂົ້າຈຳປາສັກ ນະ ຈຳປາສັກ ລາຊະວົງນະ ຈຳປາສັກໄດ້ແລ້ວ ສະຫຍາມເຂົ້າລາຊະວົງຊຽງຂວາງໄດ້ແລ້ວ ສະຫຍາມເຂົ້າເຖິງລາຊະວົງວຽງຈັນໄດ້ ຫຼວງພະບາງໄດ້ແລ້ວ. ໂອເຄ ເຈົ້າອະນຸບໍ່ຮູ້ສຶກຕົວ ບໍ່ຈັກຫຍັງ ຄິດວ່າຄົນລາວຈະຄິດ ຈັກວ່າລາຊະວົງລາວຄົງຈະຮັກຊາດຮັກແຜ່ນດິນຕົວເອງ. ໂອເຄ ນີ້ແຫຼະຄືຕົວຢ່າງ ຂ້າພະເຈົ້າຢາກໃຫ້ພວກທ່ານຮຽນຮູ້ເອົາໄວ້. ໃນປັດຈຸບັນນີ້ກໍຄືກັນ ແກ້ວເຂົ້າມາຍົວະຍົງ ຍຸແຍ່ໃຫ້ຄົນລາວຜິດກັນ ເພື່ອແກ້ວຈະໄດ້ຍຶດຄອງປະເທດລາວ. ບໍ່ແມ່ນຄິດ ບໍ່ແມ່ນຍຶດແຕ່ວຽງຈັນໃດ ບໍ່ແມ່ນຍຶດແຕ່ຊຳເໜືອໃດ ບໍ່ແມ່ນຍຶດຕັ້ງແຕ່ຫຼວງພະບາງໃດ. ໂອເຄ ຍຶດໝົດປະເທດລາວຫັ້ນດຽວນີ້ນະ ແກ້ວມັນຍຶດ ກໍບໍ່ແຕກຕ່າງຫຍັງ 100 ປີ 1000 ປີມາກໍຍັງຄືເກົ່າ ລາວເຮົານະ. ຜູ້ນຳລາວເຮົາໄປຢູ່ໃສ? ຜູ້ນຳລາວທີ່ເຂັ້ມແຂງມັນໄປຢູ່ໃສ? ໃຜຈະມາເປັນຜູ້ນຳລາວໃນອະນາຄົດ? ລາວຈຶ່ງຈະຈະເລີນ, ລາວຈຶ່ງຈະເຂັ້ມແຂງ, ລາວຈຶ່ງຈະໝັ້ນຄົງ, ປະຊາຊົນລາວຈຶ່ງຈະໄດ້ເພິ່ງພາອາໄສ. ເຮົາຈະໄປນຳເອົາ ໄປຊອກຫາຜູ້ນຳຢູ່ໃສ? ພີ່ນ້ອງຄິດເບິ່ງ ປະຫວັດສາດມັນຊ້ຳລອຍມາ ລອຍມາ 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 700 ປີແລ້ວ ປະຫວັດສາດນີ້ມັນຍັງຄືເກົ່າ. ແຍ່ ຖືກຕ້ອງ ສະຫຍາມບໍ່ໄດ້ເຂົ້າຮຸກຮານລາວ ນັບຕັ້ງແຕ່ 1954 1945 46 47 ຫຼັງຈາກໄປແບ່ງປັນເຂດແດນຖືກຕ້ອງຕາມກົດໝາຍ ຕາມອົງການສາກົນທີ່ເພິ່ນແບ່ງປັນເຂດແດນໃຫ້ ລາວກັບໄທກໍເປັນມິດເປັນພີ່ເປັນນ້ອງກັນ ບໍ່ໄດ້ແຊກແຊງເຊິ່ງກັນແລະກັນ ຊຶ່ງເປັນການດີ. ລາວກັບໄທບໍ່ເຄີຍຂໍວີຊາ ບໍ່ເຄີຍຂໍພາສປອດ ບໍ່ເຄີຍເກັບຄ່າຂ້າມຊາຍແດນໃນເມື່ອກ່ອນ ໄປມາຫາສູ່ກັນເໝືອນກັບແຜ່ນດິນຕໍ່ແຜ່ນໃນເມື່ອກ່ອນ ເພາະລາວກໍເຊື່ອໃຈໄທ ໄທກໍເຊື່ອໃຈລາວ ຄວາມສາມັກຄີຢ່າງແໜ້ນແຟ້ນ. ໂອເຄ ແຕ່ພັດມີປະຫວັດສາດໜ້າໃໝ່ຂຶ້ນມາອີກບັດ ປະຫວັດສາດໜ້າໃໝ່ກໍຄືມີລາວກັບລາວຜິດກັນ ກໍເຫດຜົນມາຈາກໃສ? ຕົ້ນຕໍມາຈາກໃສ? ກໍມາຈາກແກ້ວ. ໂຮຈິມິນເປັນຜູ້ເຂົ້າແຊກແຊງຍຸແຍ່ລາຊະວົງຫຼວງພະບາງ ໃຫ້ລາຊະວົງຫຼວງພະບາງນີ້ແບ່ງແຍກກັນ ແຕກແຍກກັນ ແມ່ນບໍ່ພີ່ນ້ອງ? ເປັນຫຍັງຈຶ່ງວ່າໃຫ້ລາຊະວົງຫຼວງພະບາງແຕກແຍກກັນ? ເພາະມີລາຊະວົງດຽວທີ່ວ່າຝຣັ່ງແຕ່ງຕັ້ງໃຫ້ເປັນພະເຈົ້າແຜ່ນດິນ. ລາຊະວົງວຽງຈັນໄປໃສ? ລາຊະວົງວຽງຈັນຖືກສະຫຍາມຂ້າລ້າງໂຄດ ບໍ່ມີ. ຫຼັງຈາກສະຫຍາມເຂົ້າເຜົາວຽງຈັນຄັ້ງທີສອງ ຫຼັງຈາກສະຫຍາມເຂົ້າຍຶດວຽງຈັນ ແລະ ຈັບເຈົ້າອະນຸໄປທໍລະມານ ຈົນເຖິງແກ່ກຳຢູ່ກຸງເທບ ຫາວ່າເຈົ້າອະນຸກະບົດ. ລາຊະວົງວຽງຈັນຖືກປະຫານ ຖືກລ້າງໂຄດ ສະຫຍາມລ້າງໂຄດ ຂ້າລ້າງໂຄດ ບໍ່ໃຫ້ມີເຫຼືອ. ຜູ້ໃດທີ່ເປັນເຊື້ອສາຍລາຊະວົງວຽງຈັນກໍຕ້ອງປ່ຽນນາມສະກຸນ ປ່ຽນນາມສະກຸນອອກເບິດ ບໍ່ໃຫ້ມີເຫຼືອນາມສະກຸນ. ລາຊະວົງວຽງຈັນຈຶ່ງເບິດໄປ. ຄັນເບິດໄປກໍຍັງເຫຼືອແຕ່ລາຊະວົງຊຽງຂວາງ, ລາຊະວົງຫຼວງພະບາງ, ລາຊະວົງຈຳປາສັກ ທັງສາມລາຊະວົງເທົ່ານັ້ນ. ຝຣັ່ງຈຶ່ງມາຄືທ້ອນໂຮມໃຫ້ລາວນີ້ເປັນລາວລ້ານຊ້າງ ຈຶ່ງມີທຸງປະຈຳຊາດຄືຊ້າງສາມສຽນ. ໃນປີ 1947 ລາວເປັນເອກະລາດ, ລາວໄດ້ຮັບເອກະລາດ ຖືກຕ້ອງຕາມກົດໝາຍຂອງອົງການສາກົນນານາຊາດ. ມີລາຊະວົງຫຼວງພະບາງເປັນພະເຈົ້າແຜ່ນດິນ. ພີ່ນ້ອງ, ລາຊະວົງຊຽງຂວາງກໍຕ້ອງຂຶ້ນກັບລາຊະວົງວຽງຈັນ ຫຼວງພະບາງ, ລາຊະວົງຈຳປາສັກກໍຕ້ອງຍອມຈຳນົນເຂົ້າມາເປັນ ເຂົ້າມາລອງມາຢູ່ພາຍໃຕ້ການນຳພາຂອງລາຊະວົງວຽງຈັນ. ນະ ໃຫ້ເຂົ້າໃຈເດີພີ່ນ້ອງ ສະເພາະຄົນລຸ້ນໃໝ່. ເມື່ອວ່າມີສັດຕູເຂົ້າມາແຊກແຊງ ກໍຄືຮ່າໂນ້ຍ ຄືໂຮຈິມິນເລີ່ມຕົ້ນ ເອົາສຸພານຸວົງໄປລ້ຽງເກືອຢູ່ຮ່າໂນ້ຍ. ໂອເຄ ໃຫ້ເຂົ້າໃຈ ສຸພານຸວົງ ສຸວັນນະພູມາ ກໍໄປຮຽນຢູ່ຮ່າໂນ້ຍ. ທຸກໆພະຍາ ຢູ່ທາງຫຼວງພະບາງ ຢູ່ທາງຊຳເໜືອ ຢູ່ຊຽງຂວາງ ກໍຕ້ອງໄປຮຽນຢູ່ຮ່າໂນ້ຍ. ເພາະໃນເມື່ອກ່ອນບໍ່ທັນໄດ້ມີ ບໍ່ທັນໄດ້ເປັນຄອມມູນິດ ບໍ່ທັນໄດ້ເປັນຫຍັງເທື່ອ. ໂອເຄ ຍັງເປັນຫວຽດນາມທຳມະດາ ຍັງບໍ່ທັນໄດ້ສ້າງລະບອບຄອມມູນິດຂຶ້ນມາເທື່ອ. ໂອເຄ ໂຮຈິມິນໄດ້ອອກມາຕັ້ງພັກຄອມມູນິດຂຶ້ນມາ ກໍມາດຶງເອົາສຸພານຸວົງເຂົ້າໄປຮ່ວມ ເພື່ອກອບກູ້ເອກະລາດ ຂັບໄລ່ຝຣັ່ງ. ຝຣັ່ງເຂົ້າມາຍຶດອຳນາດ ຝຣັ່ງເຂົ້າມາຍຶດຄອງປະເທດລາວ ຍົວະຍົງເອົາສຸພານຸວົງໄປ ເອົາປະກອບກຳລັງ ເອົາເຂົ້າມາຂັບໄລ່ຝຣັ່ງເສດ. ພີ່ນ້ອງ ນີ້ຄືຄວາມໂງ່ຈ້າຂອງລາຊະວົງລາວຂອງພວກເຮົາ. ລາວຢູ່ກັນແບບສົມບູນແບບແລ້ວ ພີ່ນ້ອງ. ເປັນຫຍັງຈຶ່ງໄປຊັກຈູງເອົາສັດຕູເຂົ້າບ້ານ? ໂອເຄ ແລະ ການຍົກຍຸແຍ່ທັງສອງຝ່າຍນີ້ ມັນເປັນການຮ່ວມຫົວກັນ ໂອເຄ ຮ່ວມຫົວກັນ ເພື່ອທັບມ້າງ ກວາດລ້າງ ໂຄ່ນລົ້ມລາຊະບັນລັງຂອງລາຊະວົງວຽງຈັນ. ບໍ່ກ່ຽວກັບຈຳປາສັກ ຈຳປາສັກບໍ່ກ່ຽວເລື່ອງນີ້. ການເມືອງຢູ່ໃນປະເທດລາວ ນະ ຈຳປາສັກບໍ່ໄດ້ກ່ຽວ ບໍ່ໄດ້ກ່ຽວກັບການລົ້ມເຫຼວການປົກຄອງຂອງປະເທດລາວ ບໍ່ມີ. ມັນເປັນການຂັດແຍ່ງໃນລາຊະວົງວຽງຈັນເທົ່ານັ້ນ ຈຶ່ງເຮັດໃຫ້ປະເທດລາວນີ້ແຕກ. ເມື່ອປະເທດລາວແຕກແລ້ວ ລາຊະວົງວຽງຈັນກໍບໍ່ເຄີຍສົນໃຈຈະກັບມາກອບກູ້ເອກະລາດ ບໍ່ເຄີຍ ບໍ່ມີ. ເຫັນບໍ່ພີ່ນ້ອງ? ເຮົາຂາດຜູ້ນຳ ເຮົາບໍ່ມີຜູ້ນຳ. ໂອເຄ ຂ້າພະເຈົ້າເປັນຜູ້ນຳໄດ້ບໍ່? ໄດ້. ຂ້າພະເຈົ້າສາບານຕົວວ່າຂ້າພະເຈົ້າເປັນຜູ້ນຳໄດ້ ຖ້າຫາກຄົນລາວໃຫ້ການສະໜັບສະໜູນ ຖ້າຫາກຄົນລາວພໍໃຈ ໃຫ້ການສະໜັບສະໜູນເໝືອນກັບລາຊະວົງທີ່ເພິ່ນອອກໄປເດີນສາຍ ອອກໄປເປີດງານບ່ອນຫັ້ນໄດ້ 10,000 ໄດ້ 20,000 ກັບບ້ານ, ອອກໄປງານບ່ອນນີ້ໄດ້ 10,000 20,000 ປັບກັບບ້ານໄດ້ບ່ອນນີ້ ໄປບ່ອນໃດໄດ້ບ່ອນຫັ້ນເງິນນະ. ອັນນັ້ນຄືຄວາມຍິນດີຍິນຊອບຂອງປະຊາຊົນ ໄປໃສກໍໄດ້ເງິນ. ນັ້ນຂ້າພະເຈົ້າຢາກເຫັນ ນັ້ນຂ້າພະເຈົ້າຢາກເປັນ. ເງິນເອົາມາເຮັດຫຍັງ? ເງິນເອົາມາກູ້ຊາດ ບໍ່ໄດ້ເອົາໄປໃສ່ທະນາຄານສ່ວນຕົວໄວ້. ພີ່ນ້ອງ ແຕ່ເຮົາເປັນລູກຊາວໄຮ່ຊາວນາ ລູກພໍ່ ລູກທະຫານ ນາຍຈ່າ ນາຍສິບ ນາຍຮ້ອຍ ເຮົາບໍ່ມີອຳນາດຈະກ່າຍເກີນຂຶ້ນໄປເຖິງເປັນເໝືອນກັບຜູ້ນຳເພິ່ນ ເຮົາບໍ່ມີ. ຍົກເວັ້ນແຕ່ປະຊາຊົນຈະເປັນຜູ້ຍົກສູງເຮົາເທົ່ານັ້ນ. ຂ້າພະເຈົ້າສູ້ທຸກວັນນີ້ກັບທີມງານສາມເຫຼົ່າທະຫານກ້ານີ້ ສູ້ເພື່ອປົກປ້ອງຊາດ. ບໍ່ໄດ້ສູ້ເພື່ອຢາກໄດ້ໃຫຍ່ ຢາກໄດ້ໂຕ ຢາກເປັນຜູ້ນຳ ຢາກເປັນອັນນັ້ນນາຍົກ ບໍ່ແມ່ນ ສູ້ເພື່ອກູ້ຊາດ. ແຕ່ຖ້າບໍ່ມີຜູ້ນຳອອກມາ ທະຫານກ້າກໍຕ້ອງເປັນຜູ້ນຳເອງ. ທະຫານກ້າກໍຕ້ອງເປັນຜູ້ນຳນາຍແຖວເອງ ເຂົ້າກັນໃນການຕໍ່ສູ້. ບໍ່ແມ່ນເຮົາຈະສູ້ວ່າບໍ່ມີຫົວບໍ່ມີຫາງ ໂນ. ເມື່ອເຮົາສູ້ໄປບໍ່ມີຜູ້ນຳ ເຮົາກໍຕ້ອງເປັນຜູ້ນຳເອງ ເຮົາກໍຕ້ອງຢືນຂຶ້ນມາເປັນລັດຖະບານເອງ ເໝືອນກັບທຸກວັນນີ້ທີ່ວ່າຕັ້ງລັດຖະບານຂຶ້ນມາ. ພີ່ນ້ອງ ນີ້ຄືການເມືອງ. ເຮົາຢາກໃຫ້ພວກທ່ານຮູ້ຈັກການເມືອງ. ລາວບໍ່ມີແຜ່ນດິນຢູ່ທຸກວັນນີ້ ຍ້ອນຫຍັງ? ຍ້ອນເຮົາຖືກມືທີສອງເຂົ້າມາຍຸແຍ່ ເຂົ້າມາຕອກຫຼີມ. ແຕ່ຄົນລາວບໍ່ເຂົ້າໃຈ. ເນາະ ຄົນລາວບໍ່ເຂົ້າໃຈ ຄົນລາວບໍ່ເຫັນຂໍ້ຜິດພາດ. ຍ້ອນໃຜ? ຍ້ອນບໍ່ມີຜູ້ນຳທີ່ສະຫຼຽວສະຫຼາດ, ບໍ່ມີຜູ້ນຳທີ່ຈະເປັນຜູ້ທີ່ເພິ່ງພາອາໄສຂອງປະຊາຊົນໄດ້. ຄອມມູນິດມັນມາຈາກໃສ? ທຸກວັນນີ້ມັນມາຈາກໃສ? ມັນກໍມາຈາກຖ້ຳ ຈາກພູ ຈາກຜາ. ບັກສອນໄຊມັນໄປຈົບອັນນັ້ນ ດັອກເຕີມາແຕ່ໃສ? ລູກໄກສອນໄປຈົບດັອກເຕີມາແຕ່ໃສ? ມັນຢູ່ໃນຖ້ຳຕະຫຼອດການມາ ມັນກໍຍັງໄດ້ດັອກເຕີ ແລະແມ່ນລາວຢູ່ໃນໃສ? ຂໍໂທດ ຄົນລາວບໍ່ເຫັນໄປດ່າມັນ, ຄົນລາວບໍ່ເຫັນໄປຖາມມັນ, ຄົນລາວບໍ່ເຫັນໄປສໍ້ສັກມັນ. ເຫັນບໍ່? ນີ້ແຫຼະຄືຄວາມບົກຜ່ອງຂອງລາວກັບລາວຂອງພວກເຮົານະ. ສະນັ້ນແລ້ວ ຖ້າເມື່ອໃດລັດຖະບານຟຣີລາວກອບເມັນນີ້ຢືນຕົວໄດ້ ພີ່ນ້ອງ ໂດຍອົງການສະຫະປະຊາຊາດເປັນຜູ້ແບັກອັບ ເຮົາຈະກວດລ້າງໃຫ້ເບິດຄົນບໍ່ດີໃນປະເທດ. ກວດລ້າງໃຫ້ເບິດ. ພວກໃດຈະເປັນໄສ້ ພວກໃດຈະເປັນອັນນັ້ນ ພິດໄພໃຫ້ແກ່ແຜ່ນດິນ ກວດລ້າງ. ເອົາແຕ່ຄົນດີ ເອົາແຕ່ຄົນດີໄວ້ ພີ່ນ້ອງ. ຂ້າພະເຈົ້າເຄີຍບອກເລີຍ ເລື່ອງນີ້ນະ. ສະນັ້ນແລ້ວ ທຸກຄົນກໍຕ້ອງໃຫ້ກຳລັງໃຈຕົວເອງນະ ແລ້ວກໍບອກຕົວເອງວ່າເຖິງແລ້ວບໍ ເວລາທີ່ຈະເຂົ້າຮ່ວມກັບອັນນ່າ ລັດຖະບານຟຣີລາວກອບເມັນນີ້? ຮອດເວລາແລ້ວບໍ ທີ່ຈະເຂົ້າຮ່ວມກັບລັດຖະບານຟຣີລາວກອບເມັນ? ຄິດເອົາເອງ ທຳເອົາເອງ. ຄັນວ່າຄິດວ່າມັນຮອດເຖິງເວລາແລ້ວກໍເຂົ້າມາ ພີ່ນ້ອງ ເຂົ້າມາ. ບໍ່ແມ່ນວ່າເຮົາເຮັດການເມືອງບໍ່ຮູ້ຈັກຕົ້ນ ບໍ່ຮູ້ຈັກປາຍ, ເຮົາຮູ້ຈັກ, ເຮົາວິໄຈແຕ່ເໜືອຮອດໃຕ້, ເຮົາວິໄຈທຸກຢ່າງວ່າການມັນລຳບາກຍາກແຄ້ນໃນການຕໍ່ສູ້ນີ້ຍ້ອນຫຍັງ? ຍ້ອນຫຍັງ? ຍ້ອນເຮົາຂາດຜູ້ນຳ, ຍ້ອນຜູ້ນຳລາວຂອງພວກເຮົາບໍ່ເຂັ້ມແຂງ, ຜູ້ນຳລາວຂອງພວກເຮົານີ້ບໍ່ຢືນຕົວ, ມີແຕ່ປົບກັບປົບ, ມີແຕ່ແລ່ນກັບແລ່ນ, ມີແຕ່ລີ້ກັບລີ້. ພີ່ນ້ອງ, ຄອມມູນິດມັນບໍ່ລີ້ໃດ໋, ມັນບໍ່ລີ້ໃດ໋, ມັນອອກມາຢືນໃຫ້ເຈົ້າເຫັນໂລດໃດ໋. ເຮົາຕ້ອງການຜູ້ນຳແບບນີ້ ໃນຝ່າຍເສລີປະຊາທິປະໄຕຂອງພວກເຮົາ. ໃນທະຫານກ້ານີ້ກໍວ່າເຂັ້ມແຂງພໍ, ຖ້າພວກທ່ານພ້ອມ, ພວກເຮົາກໍຈະເປັນຜູ້ນຳໃຫ້ພວກທ່ານ. ເຮົາບໍ່ໄດ້ປະຕິເສດໃນການເປັນຜູ້ນຳ, ເຮົາພ້ອມທຸກເວລາແລ້ວ. ແຕ່ຂໍໃຫ້ທຸກຄົນສະໜັບສະໜູນສົ່ງເສີມ ເໝືອນກັບທີ່ພວກທ່ານເຫັນທ່ານນາຍພົນນັນທະພັນນີ້ໄປແຕ່ກ່ອນ, ໄປບ້ານໃດໄດ້ເງິນຕິດ ໄດ້ເງິນກັບບ້ານ, ໄປເມືອງໃດໄດ້ເງິນກັບເຮືອນ. ແຕ່ເງິນມັນໄປໃສ? ມັນໄປໃສ? ຖາມວ່າເງິນມັນໄປໃສ? ມັນບໍ່ມີ, ບໍ່ມີໃຜຮູ້ຈັກເງິນໄປໃສ. ແຕ່ຖ້າເຂົ້າມາຢູ່ໃນຟຣີລາວກອບເມັນນີ້ ພວກທ່ານຮູ້ທຸກບາດ, ພວກທ່ານຮູ້ທຸກສະຕາງ, ຮູ້ທຸກໂດລາ ວ່າເງິນມັນໄປໃສມາໃສ. ເຮົາຈະລາຍງານໃຫ້ພວກທ່ານຮູ້ ຖ້າມັນມີ, ແຕ່ດຽວນີ້ມັນບໍ່ມີ. ໃຈ ເພາະເຮົາໄປໃສກໍໃຊ້ເງິນໃນຖົງເຮົາເອງ, ກັບບ້ານມືເປົ່າ, ບໍ່ມີ. ບໍ່ຄືກັບເຈົ້າໃຫຍ່ນາຍໂຕເພິ່ນໄປ, ໄປລັດນັ້ນໄດ້ 10 ພັນ, ໄປລັດນັ້ນໄດ້ 20 ພັນ, ໄປລັດນັ້ນໄດ້ 10 ພັນ, ໄດ້ 5 ພັນ 6 ພັນ, ກັບບ້ານບໍ່ເຄີຍວ່າບໍ່ໄດ້ເງິນກັບ. ນັ້ນຄືຄວາມພໍໃຈຂອງປະຊາຊົນ. ແຕ່ເຮົາເປັນລູກພໍ່ໄຮ່ພໍ່ນາ, ລູກທະຫານຊັ້ນນ້ອຍ, ເຮົາລຸກຂຶ້ນມາໃໝ່, ຄວາມດີຄວາມຊອບ ຄົນເຮົາກໍຍັງບໍ່ທັນຮູ້ເຫັນ. ອັນນີ້ຄືນິໄສປະເພນີລາວຂອງພວກເຮົາ. ຊັກຊ້າ ລ້າຫຼັງ, ບໍ່ທັນບ້ານທັນເມືອງ, ບໍ່ທັນກັບເຫດການ. ນີ້ຄືຄົນລາວຂອງພວກເຮົາ. ຕ້ອງຂໍໂທດ ຖ້າມັນໄປຕຳຈິດຕຳໃຈຜູ້ໃດກໍຂໍໂທດເນາະ. ຂ້າພະເຈົ້າບໍ່ຢາກໃຫ້ມັນເສຍເວລາໄປຫຼາຍກວ່ານີ້. ນັບມື້ມັນຈະສັ້ນລົງ ສັ້ນລົງ ອາຍຸ ແລະ ສັງຂານ. ເຮົາຕ້ອງເລັ່ງລັດເທົ່າທີ່ໄວເຖິງຈະໄວໄດ້. ຝາກເຖິງພໍ່ແມ່ພີ່ນ້ອງປະຊາຊົນຄົນລາວຜູ້ທີ່ຕິດຕາມ, ຜູ້ທີ່ໃຫ້ການສະໜັບສະໜູນ, ໃຫ້ກຳລັງໃຈ, ໃຫ້ແຊກັນໄປເລື້ອຍໆ, ເວົ້າກັນໄປເລື້ອຍໆ ແລະ ກໍພາກັນເຂົ້າມາສະໝັກເປັນສະມາຊິກຂອງອົງການຟຣີລາວກອບເມັນ ໃຫ້ເຕີບໂຕ, ໃຫ້ຂະຫຍາຍຂຶ້ນໄປອະນາຄົດ. ເອົາ ຂໍຂອບອົກຂອບໃຈນຳ ຄືນມື້ນີ້ ຂອບໃຈນຳທ່ານນຳແຈ້ງ ຂອບໃຈນຳທ່ານຜູ້ຊົມ. ພົບກັນໃໝ່ໃນອາທິດໜ້າ. ບາຍ.